ກະດີໃຈນຳສຳລັບຄົນທີ່ໄດ້ກັບບ້ານຊ່ວງສົງການເນາະ. ກະກ່ອນອື່ນກະຂອບຄຸນປະເທດໄທ ຂອບຄຸນລັດຖະບານໄທເນາະ ທີ່ໃຫ້ແບບວ່າໃຫ້ແຮງງານກັບບ້ານຟຣີຊ່ວງສົງການພີ່ນ້ອງ. ກະຟຣີນີ້ຄືແບບວ່າປົກກະຕິແລ້ວຖ້າກັບບ້ານເນາະ ສຳລັບຄົນທີ່ມີບັດ MOU ແບບຊີ້ນະ ກະຊິເສຍເງິນກະປະມານ 1200 1300 ຮັກສາສິດພີ່ນ້ອງ. ແຕ່ວ່າຊ່ວງສົງການນີ້ກະບໍ່ໄດ້ເສຍເນາະ ທາງລັດຖະບານໄທກະໃຫ້ກັບບ້ານຟຣີໂດຍທີ່ບໍ່ຕ້ອງເສຍເງິນແບບ 1200 1300 ເນາະ. ກະເປັນສິ່ງທີ່ດີພີ່ນ້ອງ ເພາະວ່າເງິນ 1200 1300 ນີ້ສຳລັບເຮົາ ເຮົາວ່າຫຼາຍເດ້ພີ່ນ້ອງເນາະ. ເຮົາໄປຈ່າຍຄ່ານັ້ນຄ່ານີ້ກະໄດ້ຫຼາຍເນາະ ແລ້ວກະເອົາກັບໄປແບບວ່າແຈກຍາດພີ່ນ້ອງຢູ່ບ້ານກະໄດ້ຫຼາຍຄົນພີ່ນ້ອງເນາະ. ກະດີໃຈນຳສຳລັບຄົນທີ່ໄດ້ກັບບ້ານຊ່ວງສົງການເນາະ. ຢູ່ໃສກະບໍ່ຄືບ້ານເຮົາພີ່ນ້ອງ ຢູ່ໃສກະບໍ່ຄືຢູ່ກັບຄອບຄົວ ຄອບຄົວອົບອຸ່ນທີ່ສຸດ. ພຽງແຕ່ວ່າຢູ່ບ້ານເຮົາມັນບໍ່ມີບ່ອນຫາເງິນ ເຮົາກໍຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທ ມາອາໄສປະເທດໄທເປັນບ່ອນໃຫ້ທຳມາຫາກິນເນາະ ເພື່ອຄອບຄົວ ເພື່ອອະນາຄົດພີ່ນ້ອງ. ກະດີໃຈນຳສຳລັບຄົນທີ່ໄດ້ກັບເນາະ ສຳລັບຄົນທີ່ບໍ່ໄດ້ກັບກະນີ້ແຫຼະ ຄືເຮົາກໍບໍ່ໄດ້ກັບ ກະຢູ່ໄທນີ້ແຫຼະພີ່ນ້ອງ ເອົາໄວ້ປີໜ້າຄ່ອຍວ່າກັນເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ ມາພໍ້ກັນອີກແລ້ວພີ່ນ້ອງ. ມື້ນີ້ກະເປັນໃນມື້ຢຸດເນາະ ມື້ນີ້ຊ່ວງນີ້ກະໃກ້ຊິສົງການແລ້ວພີ່ນ້ອງເນາະ. ຫຼາຍຄົນກະແບບວ່າ ສຳລັບແຮງງານລາວ ຫຼືວ່າຄົນລາວເນາະ ຫຼາຍຄົນກະໄດ້ກັບ ທະຍອຍກັບບ້ານກັບຫຍັງເນາະ ແລ້ວກະພີ່ນ້ອງທາງຄົນໄທນຳ ພີ່ນ້ອງທີ່ແບບກັບຕ່າງຈັງຫວັດແບບຊີ້ນະ ເພາະວ່າເຮົາເຫັນແບບວ່າຕາມສື່ໂຊຊຽວນີ້ ແຖວໝໍຊິດນີ້ແບບຄົນກັບແທບທຸກມື້ພີ່ນ້ອງ ໂດຍສະເພາະຄົນລາວເຮົາເນາະ ແບບວ່າເຂົ້າມາອາໄສປະເທດໄທ ແບບມາຂາຍແຮງແບບຊີ້ນະ ແບບວ່າລໍກັບບ້ານຊ່ວງສົງການ ເພາະວ່າບາງຄົນກະຢຸດງານຫຼາຍມື້ພີ່ນ້ອງ ບາງຄົນກະຢຸດງານຫຼາຍມື້ ກະບໍ່ຮູ້ວ່າຊິໄປໃສ ກະຖືໂອກາດນີ້ແບບວ່າກັບບ້ານແບບຊີ້ນະ. ເພາະວ່າຊ່ວງສົງການນີ້ເນາະ ທາງການໄທນີ້ກະໃຫ້ວ່າແບບແຮງງານນີ້ແບບວ່າກັບບ້ານຟຣີ ໝາຍເຖິງແບບວ່າຮັກສາສິດນະພີ່ນ້ອງ ເພາະວ່າຜູ້ໃດທີ່ແບບວ່າມີບັດ MOU ຖືກຕ້ອງຕາມກົດໝາຍແບບຊີ້ ຖ້າຜູ້ໃດຊິກັບບ້ານຊ່ວງສົງການກະຮັກສາສິດຟຣີເນາະ ບໍ່ໄດ້ເສຍເງິນຈັກບາດເນາະ. ປົກກະຕິແລ້ວຄຳເສຍກໍປະມານ 1200 1300 ແຫຼະພີ່ນ້ອງ ອັນນີ້ເຮົາບໍ່ແນ່ໃຈເນາະ ປະມານນີ້ແຫຼະ. ຫຼາຍຄົນກໍເລືອກທີ່ຈະແບບວ່າກັບບ້ານກັບຫຍັງຊ່ວງສົງການແບບຊີ້ນະພີ່ນ້ອງ ກັບເມືອບ້ານ ກັບເມືອຫາພໍ່ຫາແມ່ ກັບເມືອຫາແບບຄອບຄົວ ກັບໄປແບບສາກແບັດຫຼືຫຍັງກະແລ້ວແຕ່ພີ່ນ້ອງເນາະ ເພາະວ່າມັນກໍເປັນແບບວ່າຊ່ວງສົງການ ຫຼືວ່າເທດສະການແບບວ່າສຳຄັນໆແບບຊີ້ນະ. ຄົນຕາມບ້ານນອກຄືເຮົາກໍຕ້ອງແບບວ່າຢາກກັບບ້ານກັບຫຍັງ ສ່ວນເຮົາ ເຮົາກະບໍ່ໄດ້ກັບດອກພີ່ນ້ອງ ກໍຄືແບບອາດຈະຫຼິ້ນສົງການຢູ່ທີ່ປະເທດໄທເນາະ ເພາະວ່າເຫດຜົນທີ່ເຮົາບໍ່ກັບນີ້ ໜຶ່ງມາ ງານເຮົາບໍ່ໄດ້ຢຸດພີ່ນ້ອງ ສອງມາກໍຄືແບບເງິນບໍ່ຫຼາຍເນາະ ພໍກັບບ້ານມັນກໍໃຊ້ເງິນພີ່ນ້ອງ. ເອົາຈິງໆເນາະ ເຮົາກໍຄົນໜຶ່ງແຫຼະແບບວ່າ ຖ້າເກີດວ່າມັນບໍ່ຈຳເປັນແບບອີ່ຫຍັງແບບຊີ້ ເຮົາກໍຊິແບບວ່າບໍ່ຄ່ອຍແບບວ່າຢາກກັບ ບໍ່ຄ່ອຍຢາກກັບ ເພາະວ່າມັນກະໃຊ້ເງິນຫັ້ນນະພີ່ນ້ອງ ມັນໃຊ້ເງິນກັບໄປກັບມາແບບຊີ້ນະ ມັນກະເສຍເງິນຫຼາຍແບບຊີ້ນະ ເພື່ອເຮົາຊິມາຫາເງິນອີກ ມັນກະຄ່ອນຂ້າງທີ່ຈະແບບວ່າ ຄ່າໃຊ້ຈ່າຍມັນຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ. ກັບບ້ານ ຖາມວ່າລາວກັບໄທໃກ້ກັນບໍ່ ໃກ້ໆກັນ ມັນກະເວລາເຮົາກັບນີ້ ມັນກະຄ່ອນຂ້າງຈະມີລາຍຈ່າຍພີ່ນ້ອງເນາະ ຄ່າໄປຄ່າມາໂນ່ນນີ້ນັ້ນ ວ່າຊິເອົາໄປເອົາມາເບິດເກືອບເປັນໝື່ນກໍມີເດ້ພີ່ນ້ອງ. ບາງທີກັບບ້ານເທື່ອໜຶ່ງອະເນາະ ຖ້າເຮົາບໍ່ປະຢັດຫັ້ນນະ ອາດຈະເບິດເກືອບເປັນໝື່ນພີ່ນ້ອງ. ອັນນັ້ນແຫຼະ ກະບໍ່ໄດ້ກັບພີ່ນ້ອງເນາະ ຜູ້ໃດຊິກັບແດ່ເນາະ ສຳລັບຄົນລາວກະຄອມເມັນມາບອກກັນແດ່ ຜູ້ໃດກັບບ້ານຊ່ວງສົງການພີ່ນ້ອງ. ເຮົາເຊື່ອວ່າກັບຫຼາຍຢູ່ເນາະ ເພາະວ່າຊ່ວງສົງການນີ້ກະໂຮງງານ ຫຼືວ່າຮ້ານອາຫານຕ່າງໆ ກະຊິໄດ້ປິດພີ່ນ້ອງເນາະ ບາງຄົນກໍປິດອາທິດໜຶ່ງ ແຕ່ວ່າສຳລັບແບບວ່າເມືອບ້ານນະບໍ ອາທິດໜຶ່ງກໍຖືວ່າໄວເດ້ພີ່ນ້ອງ ແປັບໆດຽວມັນກໍຮອດແລ້ວອາທິດໜຶ່ງເນາະ. ແຕ່ວ່າຄືວ່າແຫຼະ ເຮົາກໍພາວມາຫາເງິນຫາຫຍັງເນາະ ມັນກໍຍຸກນີ້ກໍຄືຢ່າງເຮົາເວົ້າ ຫຼາຍຄົນທີ່ຮູ້ກັນວ່າຍຸກນີ້ຍຸກເງິນ ບໍ່ມີເງິນມັນກໍຢູ່ບໍ່ໄດ້ແຫຼະພີ່ນ້ອງ ກໍຕ້ອງແບບພາວໄປພາວມາຫາເງິນເນາະ ເພາະວ່າມັນກະ ວັນເວລາມັນບໍ່ເຄີຍແບບຖ້າເຮົາດອກພີ່ນ້ອງ ມັນໝູນໄປເລື້ອຍໆເນາະ. ເພາະສະນັ້ນແຫຼະ ກໍພາວຫາເງິນ ພາວເກັບ ພາວຫຍັງ ແລ້ວກະອາຍຸເຮົາຄືກັນ ມັນກະບໍ່ຖ້າເຮົາຄືກັນເນາະ. ນັບມື້ເຮົາເຖົ້າ ນັບມື້ເຮົາອາຍຸຫຼາຍ ນັບມື້ເຮົາຊິບໍ່ມີແຮງຫາເງິນເນາະ. ເພາະສະນັ້ນແຫຼະ ກະຜູ້ໃດທີ່ແບບວ່າມາຫາເງິນຢູ່ໄທ ມີໂອກາດມາຫາ ກໍພາວເກັບພາວຫາພີ່ນ້ອງ ເພາະວ່າເງິນນະເປັນສິ່ງສຳຄັນເນາະ ບໍ່ມີຫຍັງສຳຄັນເທົ່າເງິນອີກແລ້ວພີ່ນ້ອງ. ຖ້າເກີດວ່າບໍ່ມີເງິນມັນກະຢູ່ບໍ່ໄດ້ເນາະ ຖ້າເກີດບໍ່ມີເງິນມັນກະເຮັດຫຍັງບໍ່ໄດ້. ການທີ່ຈະມີຊີວິດທີ່ດີມັນກໍຕ້ອງມີເງິນນະພີ່ນ້ອງ ບໍ່ມີເງິນມັນກະເຮັດຫຍັງບໍ່ໄດ້ເນາະ. ເຊື່ອວ່າດຽວແບບວ່າສົງການແລ້ວກໍພາກັນແບບວ່າຫຼັ່ງໄຫຼລົງມາຄືເກົ່າແຫຼະພີ່ນ້ອງ. ຄືຄົນຕາມຊົນນະບົດ ສປປ ລາວ ຢູ່ບ້ານບໍ່ໄດ້ດອກ ມັນຢູ່ບ້ານເຮົາກໍຄືຢ່າງທີ່ຫຼາຍໆຄົນຮູ້ແຫຼະເນາະ ມັນຫາເງິນກໍຄ່ອນຂ້າງທີ່ຈະຍາກ. ດີແດ່ ແຕ່ແບບວ່າມາຫາເງິນຢູ່ທີ່ປະເທດໄທນະ. ຄົນລາວເອງກໍມີຄວາມໂຊກດີຫຼາຍພີ່ນ້ອງ ສຳລັບຄົນຕາມຊົນນະບົດເນາະ. ອັນນີ້ບໍ່ເວົ້າເຖິງກັບແບບວ່າຄົນໃນເມືອງວ່າຊີ້ນະ ເພາະວ່າຄົນໃນເມືອງກັບຄົນບ້ານນອກມັນຕ່າງກັນພີ່ນ້ອງ. ສ່ວນຫຼາຍຄົນບ້ານນອກຕາມຊົນນະບົດນີ້ກະຊິເຂົ້າມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍເນາະ. ສ່ວນຫຼາຍກະຊິເກືອບທຸກຄອບຄົວ ຄືໃນໝູ່ບ້ານເຮົານີ້ ເຂົ້າມານີ້ເກືອບທຸກຄອບຄົວພີ່ນ້ອງ ບໍ່ມີແບບໃຜແບບວ່າທີ່ຈະບໍ່ເຂົ້າມາ. ສ່ວນຫຼາຍກະແບບມີແຕ່ເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ ມີໜ້ອຍແຫຼະທີ່ຈະບໍ່ມາພີ່ນ້ອງ. ສ່ວນຫຼາຍມັນກະຊິໄດ້ເຂົ້າມາຫາເງິນຢູ່ທີ່ປະເທດໄທແຫຼະພີ່ນ້ອງ ສັກສ່ວນຫຼາຍເນາະ ຢູ່ຕາມບ້ານນອກ ຢູ່ຕາມຊົນນະບົດແບບຊີ້ນະ. ເພາະວ່າບ້ານນອກເຮົາມັນກະ ມັນບໍ່ມີງານ ບໍ່ມີແບບວ່າບ່ອນທີ່ຫາເງິນແບບຊີ້ນະ. ຫຼາຍຄົນກະແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ກະແລ້ວແຕ່ຄົນມາຫາເງິນຢູ່ທີ່ປະເທດໄທກໍໄດ້. ບາງຄົນກະປະສົບຄວາມສຳເລັດ ບາງຄົນອາດຈະແບບບໍ່ປະສົບຄວາມສຳເລັດ ອາດຈະໄດ້ແບບບໍ່ຄ່ອຍຫຼາຍແບບຊີ້ນະ. ບາງຄົນກະໄດ້ຫຼາຍພີ່ນ້ອງ ບາງຄົນກະໄດ້ບ້ານໄດ້ລົດໄດ້ໂນ່ນໄດ້ນີ້ ກໍວ່າກັນໄປເນາະ. ມັນກະຂຶ້ນຢູ່ກັບຕົວເຮົານຳເນາະ ແບບວ່າເຮົາຕັ້ງໃຈແບບວ່າເກັບສ່ຳໃດ ຕັ້ງໃຈຫາສ່ຳໃດເນາະ. ບາງຄົນເຂົ້າມາອາດຈະແບບວ່າຫຼົງໄຟແສງສີແດ່ກໍມີແບບຊີ້ນະ ເພາະວ່າແນ່ນອນແຫຼະເນາະ ຢູ່ໃນເມືອງໃຫຍ່ປະເທດໄທ ໄຟແສງສີມັນກະຫຼາຍພີ່ນ້ອງ ຄວາມຈະເລີນໂນ່ນນີ້ນັ້ນກໍວ່າກັນໄປເນາະ. ກະພະຍາຍາມແບບຢ່າຫຼົງ ຢ່າຫຼົງນານເກີນໄປພີ່ນ້ອງ. ຄືແບບວ່າໄວລຸ້ນນະ ເຮົາກໍເຄີຍເປັນໄວລຸ້ນມາພີ່ນ້ອງ. ຖາມວ່າຫຼົງບໍ່ ມັນກໍມີແດ່ ແຕ່ວ່າດີແດ່ ແຕ່ແບບເຮົາຫຼົງແບບບໍ່ນານແບບຊີ້ນະ ໃຊ້ເວລາບໍ່ນານ ເຮົາກໍຮູ້ວ່າ ໂອ້ ມັນຕ້ອງເກັບເງິນເກັບຫຍັງນະ ແບບຊີ້ນະ ເພື່ອອະນາຄົດຂ້າງໜ້າເຮົາແບບຊີ້. ມັນກໍເລີຍເຮັດໃຫ້ເຮົາແບບບໍ່ຫຼົງແບບນານເກີນໄປນະພີ່ນ້ອງ. ແຕ່ສຳລັບຄົນທີ່ແບບວ່າອາດຈະຍັງຄິດ ຍັງບໍ່ທັນແບບວ່າ ຍັງບໍ່ທັນໄດ້ ກໍອາດຈະຫຼົງນານແດ່ ເພາະວ່າຢູ່ໃນເມືອງໃຫຍ່ມັນຈະເລີນເດ້ພີ່ນ້ອງ ບ່ອນທ່ອງທ່ຽວໂນ່ນນີ້ນັ້ນ ໄຟແສງສີເນາະ ຄືວ່າແຫຼະ ມັນກໍຄ່ອນຂ້າງທີ່ຈະແບບວ່າເຮັດໃຫ້ເຮົາແບບຫຼົງອີ່ຫຍັງກໍວ່າກັນໄປເນາະ. ກະພະຍາຍາມພີ່ນ້ອງ ເກັບເງິນເກັບທອງເນາະ ຫາເງິນຢູ່ໄທອະເນາະ. ເງິນເປັນສິ່ງທີ່ສຳຄັນພີ່ນ້ອງ ໃນຍຸກສະໄໝນີ້ ບໍ່ມີເງິນກະຢູ່ບໍ່ໄດ້ເນາະ. ທຸກຄົນແບບວ່າດີ້ນລົນມາຫາກະນີ້ແຫຼະ ກໍເພາະເງິນນັ້ນແຫຼະ. ເພາະວ່າມະນຸດເຮົາອະເນາະ ທຸກມື້ນີ້ມັນກະເພິ່ງເງິນຫຼາຍທີ່ສຸດນະພີ່ນ້ອງ. ບໍ່ມີເງິນມັນກະຢູ່ບໍ່ໄດ້ ບໍ່ມີເງິນມັນກະເຮັດຫຍັງບໍ່ໄດ້. ທຸກຄົນກໍຕ້ອງແບບດີ້ນລົນນະ ເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ບໍ່ຫາກະຢູ່ບໍ່ໄດ້ພີ່ນ້ອງ. ແບບວ່າ ຄືຈັ່ງໃດອະ ໂດຍສະເພາະຄົນແບບວ່າຕາມບ້ານນອກເຮົາແບບຊີ້ເນາະ ໂອກາດທີ່ຈະແບບວ່າມີເງິນເກັບ ຫາເງິນແບບຊີ້ ມັນຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ. ແຕ່ສ່ວນຫຼາຍກໍຂ້າມມາຫາເງິນຢູ່ໄທນີ້ແຫຼະ. ຢູ່ໄທກະ ໜຶ່ງມາຫາເງິນງ່າຍ ສອງມາຄ່າແຮງກະຄ່ອນຂ້າງທີ່ຈະສູງກວ່າບ້ານເຮົາເນາະ. ຫຼາຍຄົນກໍເລືອກທີ່ຈະເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ. ເຂົ້າມາກະຢ່າລືມພີ່ນ້ອງ ຕັ້ງໃຈທຳງານຫາເງິນ ພະຍາຍາມທຳໂຕໃຫ້ດີເນາະ. ຢູ່ບ້ານເມືອງຄົນອື່ນ ອາໄສບ້ານເມືອງຄົນອື່ນຢູ່ແບບຊີ້ນະ. ຄລິບນີ້ກະບໍ່ມີຫຍັງຫຼາຍດອກເນາະ ເຮົາກະຊິມາເວົ້າພຽງເທົ່ານີ້ແຫຼະ. ຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ. ຂອບຄຸນຫຼາຍໆທີ່ເຂົ້າມາຕິດຕາມເນາະ. ເອົາໄວ້ພໍ້ກັນຄລິບໜ້າເດີ. ສະບາຍດີ ສະຫວັດດີຄັບຜົມ.